Good morning ສະບາຍດີທຸກຄົນເນາະ. Welcome to church, and we're so glad to see you. We have one big coming big event this weekend. So I will leave that on the board. And if you haven't seen, Kirk is wearing that beautiful polo shirt, FLBC there. So we only have a few selected sizes left. So if you're interested, please come see me. It is $10 for non-officials. All right, so if you want it free, maybe next year or a few years, you can become an elected officials and you can get it for free, but it will be a different color, different size, so forth. ຍິນດີຕ້ອນຮັບທຸກໆຄົນເນາະ. ພວກມີປະກາດອັນດຽວ ສຸດທ້າຍເດືອນນີ້ ທິດຊິມານີ້ ມື້ວັນສຸກ ເສົາກັບທິດ ປະມານ 30 ປາຍຄົນຊິໄດ້ໄປກອງປະຊຸມຫຼວງເນາະ. ແລ້ວກໍເຄິກຢູ່ທາງຫຼັງຫັ້ນ ລາວອອກແບບເສື້ອ ໃສ່ເສື້ອໃຫ້ຄົນທຸກຄົນເນາະ ໃຫ້ຄົນທຸກຄົນ. ຄັນຜູ້ໃດສົນໃຈ ມາຫາກັນກໍໄດ້ ໂຕໜຶ່ງ 10 ດອນ ແຕ່ວ່າມັນເຫຼືອໜ້ອຍໜຶ່ງ ມີໃສ່ບາງໄຊ ມັນເຫຼືອ ແຕ່ວ່າຄັນຜູ້ໃດບໍ່ໄດ້ເປັນກຳມະການ 10 ດອນ ໂອເຄ ບໍ່ແມ່ນລາຍໄດ້ຫຍັງດອກ ແຕ່ວ່າຊິເອົາເງິນນີ້ໄປຊື້ຕໍ່ ເສຍບໍ່ 10 ດອນ ມັນແພງກວ່ານັ້ນ ແຕ່ວ່າອັນນີ້ຕັ້ງໃຫ້ເພື່ອສະມາຊິກຜູ້ຢາກໄດ້ນະ. ຄັນຜູ້ໃດຊິໄປກອງປະຊຸມຫຼວງ ຄັນມີເສື້ອນັ້ນ ເຂົາເອົາໄປນຳ ໂອເຄ ເພື່ອຊິໄດ້ໃສ່ມື້ວັນເສົາຕອນແລງ. ໂອ້ ແລ້ວກະຄັນຜູ້ໃດຊິໄປກອງປະຊຸມຫຼວງກັນ ບໍ່ຕ້ອງລືມຜ້າຫົ່ມເດີ ກັບຜ້າປູບ່ອນ ກັບໝອນ ແປງຟັນ ອີ່ຫຍັງກໍຕາມເນາະ ເອົາໄປເບິດ. ຄືວ່າຊິໄປຢູ່ບ້ານ ຢູ່ໃນຊົ່ວຄາວສອງສາມມື້ເນາະ ເຄື່ອງນຸ່ງອີ່ຫຍັງກໍເອົາໄປນຳພ້ອມກັນ. So, but just want to thank those who organized the Father's Day last weekend. I know y'all put a lot of time and effort. Appreciate the ladies who organized, set up the delicious food and the gifts. So, as a reminder, if you weren't here last weekend and you're a father or father to be, we still got some gifts that we can pass out for you. Okay. ຄັນຜູ້ໃດເປັນພໍ່ບໍ່ໄດ້ມາອາທິດກ່ອນນະ ພວກເຂົາມີຂອງຂວັນ ຍັງມີຂອງຂວັນເຫຼືອໃຫ້ໜ້ອຍໜຶ່ງ ຊິແຈກເອົາໃຫ້ກໍໄດ້. Okay. Alright, so we'll see you. I'll be one of the people who will be gone next weekend, so we'll see you in 2 weeks after today. So we have a special song. Oh, we got guests. Almost forgot. ພວກເຮົາມີແຂກມາຢາມພວກເຮົາເນາະ ມາເທື່ອທີແລກຂອງຜູ້ນີ້ເນາະ ຊື່ ຂໍໂທດເດີ ຄັນອ່ານຜິດ ຄຳໃບບໍ ຄຳໃບ ຂໍຍົກມືຂຶ້ນກໍໄດ້ ຄຳໃບ. ໂອ້ ໄດ້ກໍຢູ່ທາງຫຼັງ ຍິນດີຕ້ອນຮັບເນາະ ຢູ່ເອີວິງ ກໍຍິນດີຕ້ອນຮັບ. ໂອເຄ ເພງພິເສດ We got a special song. Oh, there we go. We got two other guests here. Welcome, welcome. Yeah. So we're always happy to see new faces here and also repeated guests. But we look forward to just many visits, and hopefully you'll see how wonderful and family church members we have here. We love to know you and have you part of our family as well if you decide to go down the path. But so always glad to see you here. We have a special song from Kelana plus one. I don't know who the one is yet, but we have very special feature song. We have a duet. Yes, okay. Oh. Father, thank you for this time we had together and for Pastor for all connecting us to be here and for this lovely time. In Jesus' name I pray, amen. Person looking for heaven. But first, I want to ask you this. Have you ever forget something that sometimes you wear on your head? You wear your glasses like this? Where's my glasses? It happened to you? Oh, yeah, it happened to me. ນະ ພີ່ນ້ອງເຄີຍລືມບໍ່? ເອົາແວ່ນຕາມາສຽບໄວ້ຫົວ ແວ່ນຕາຂ້ອຍຢູ່ໃສຫັ້ນເດ້? ສຽບຢູ່ຫົວຕົວເອງ. Well, sometimes, you know, I just about to come to church and I walk to my car. Where's my key? It's in my hands right here. Looking for key. No, it happened that way. ບາງເທື່ອຊິມາໂບດ ເມື່ອມາໂບດນີ້ນະພີ່ນ້ອງ ກະແຈຫ້ອຍຢູ່ມືເດ້ ຊອກຫາກະແຈຢູ່ ມັນຢູ່ໃສວ່າຊັ້ນເດ້. ວ່າມັນເປັນ ພີ່ນ້ອງເປັນບໍ່? Sometimes you're looking for something in your house. You know it's there. You know it's there, but you cannot find it. It happened. You know, 2 days ago, well, yesterday, I was a little panic because next Friday here I will be in, you know, we all gonna be, well, not we all, some of us will go to be in Oklahoma, right, for a conference. And week after that, I will go to Canada to preach in Canada. So I prepare five sermons, you know, for 3 days. I cannot find my thumb drive. Oh, you know, everywhere I turn my house upside down, I cannot find it. I said, "No, I prepare for five sermon. Now it time I coming close and I cannot find it." You know what? I sweat and my back hurt. Happened that way, right? It's called a stress. ພີ່ນ້ອງ ອາທິດໜ້າວັນສຸກວັນເສົານີ້ ພວກເຮົາຊິໄປໂອຄລາໂຮມາ ໄປຮ່ວມກອງປະຊຸມຫຼວງ ແລະ ອາທິດຕໍ່ໄປຂ້າພະເຈົ້າຈະໄປເທດສະໜາຢູ່ແຄນາດາ. ຕຽມບົດເທດໄວ້ຫ້າບົດ ໃສ່ thumb drive ໄວ້ຮຽບຮ້ອຍ ຊອກບໍ່ເຫັນພີ່ນ້ອງ ຊອກຈັ່ງໃດກໍບໍ່ເຫັນ ປີ້ນເຮືອນກໍບໍ່ເຫັນ ເຫື່ອຍ້ອຍບາດນີ້ ຕາຍແລ້ວ ໃກ້ໆບາດນີ້ນະ ຊອກບໍ່ເຫັນເດ້ ໃກ້ໆ ເຮັດຈັ່ງໃດນະບາດນີ້ນະ. ໂອ້ຍ ພີ່ນ້ອງເອີຍ ຂອບຄຸນພະເຈົ້າ ຄົ້ນໄປຄົ້ນມາ ຄົ້ນຄອມພິວເຕີທຸກຢ່າງ ຄົ້ນລິ້ນຊັກທຸກຢ່າງບໍ່ເຫັນ ສຸດທ້າຍເຫັນ ໂອ້ຍ ຈັ່ງແມ່ນດີໃຈ ດີໃຈຫຼາຍພີ່ນ້ອງ ຈຶ່ງກັບໄປນັ່ງເບິ່ງທີວີກັບເມຍແລ້ວບາດນີ້. ແຕ່ກ່ອນບໍ່ນັ່ງເດ້ ເພາະມັນຊອກບໍ່ເຫັນເດ້ ບໍ່ໄດ້ນັ່ງ. Well, so this morning I will talk to you about a man who found heaven, who found the treasure, and he give up everything and purchase that things. So bow your head and pray with me, will you? Dear Heavenly Father, I'm here to preach a sermon about the heaven to your people. Help me to speak your word and help your people to understand if we found the heaven, we better give up everything and follow you. Thank you for this time. And I pray this prayer in the name of your Son, Jesus Christ. Amen. Open your Bible to the book of Matthew chapter 13, verse 45 to verse 50. ຂໍໃຫ້ທ່ານເປີດໄປໃນປຶ້ມມັດທາຍບົດ 13 ຂໍ້ 45 ເຖິງ 50. You know what, and my eye looking at this, you know, it really make my heart so thrilled. ພໍ່ຂອງຊູຊັນ ມື້ນີ້ນັ່ງລໍມາໂບດ ພີ່ນ້ອງບໍ່ເຫັນເພິ່ນມາໂບດຈັກປີແລ້ວ ເພິ່ນພະຍາຍາມຢາກມາທີ່ສຸດ. ພີ່ນ້ອງໄດ້ເບິ່ງເພິ່ນໄດ້ພີ່ນ້ອງ. ພໍ່ລຸງ ຂອບໃຈໄດ້ມາເດີ ພະເຈົ້າອວຍພອນເຈົ້າລຸງ. ຫຼັງຈາກເພິ່ນເປັນສະໂຕຣກຂຶ້ນມາບໍ່ໄດ້ ມື້ນີ້ຕັ້ງໃຈຢາກມາໂບດ ເພິ່ນວ່າ ຂອບຄຸນພະເຈົ້າ ດີໃຈມາຫຼາຍ. ແລ້ວກໍມື້ນີ້ເຫັນໄທເມືອງຫຼວງມາ ໂອ້ຍ ສອງສາມຄົນ ໄທເມືອງຫຼວງທາງຫຼັງຜູ້ໜຶ່ງ ໄທເມືອງຫຼວງມານີ້ຜູ້ໜຶ່ງ ອຸ້ຍ ໄທເມືອງຫຼວງມາຈັ່ງມັນດີໃຈເດ້ ໄທເມືອງຫຼວງ. ດັ່ງນັ້ນພວກເຮົາມາຖືກບ່ອນແລ້ວ ມື້ນີ້ນະ ພວກເຮົາຈະເບິ່ງນຳກັນມັດທາຍບົດ 13 ຂໍ້ 45 ເຖິງຂໍ້ 50. So when I turn this on, I will translate for you one by one so that, let's see if I, okay. ຂ້າພະເຈົ້າອ່ານວ່າດັ່ງນີ້ ພີ່ນ້ອງທີ່ຮັກແພງ ຂໍ້ 44 ວ່າດັ່ງນີ້ ວ່າດັ່ງນີ້ເດີ. ລາຊະອານາຈັກສະຫວັນປຽບເໝືອນຊັບທີ່ເຊື່ອງໄວ້ເດ້. ຊັບບໍ່ແມ່ນເອົາເປີດເຜີຍໄວ້ໃດ໋. ໃຜເອົາຊັບໄປເຊື່ອງ? ຜູ້ໃດເຄີຍເອົາຊັບໄປເປີດເຜີຍໄວ້ເດ້? ພີ່ນ້ອງມີເງິນໄປເອົາໄວ້ໜ້າບ້ານບໍ່? ເຊື່ອງໄວ້ບັກດີໆເນາະ. See, the treasure will be hidden somewhere. Nobody have treasure and open and put on the front yard. ຊັບທີ່ເຊື່ອງໄວ້ໃນທົ່ງນາ ຊຶ່ງມີຜູ້ໜຶ່ງໄດ້ພົບແລ້ວຈຶ່ງເຊື່ອງໄວ້ອີກ. ຕົວກໍຄັດໄປໃສ່ບໍ່ຮູ້ຈັກ ເຊື່ອງໄວ້ອີກ ແລະດ້ວຍຄວາມຍິນດີຈຶ່ງໄປຂາຍສິ່ງທັງປວງທີ່ຕົນມີຢູ່ແລ້ວໄປຊື້ນານັ້ນ. The kingdom of heaven is like a treasure hidden in the field. When the man found it, he hid it again, and in his joy he went and sold, he went home and sold everything that belonging, purchased that field. ພີ່ນ້ອງທີ່ຮັກແພງ, point number one and I point to you, he found it. He found it. So, to find something, earlier we mentioned about finding the glasses in the head. Remember that? Sometimes on your head here, you cannot find it. So the heavenly, same thing, brothers and sisters. Heaven is not too far, only one cubit away from your mind. Let me repeat again. The heavenly of God, you know, is not too far, only one cubit far away from your mind. Many people having God. Yes, we have God somewhere, you know, in the mind here we have God. But they don't have God in heart. It's only one cubit away. ພີ່ນ້ອງທີ່ຮັກແພງ, ຊັບສົມບັດໃນແຜ່ນດິນສະຫວັນທີ່ເວົ້ານີ້ນະ ບໍ່ໄດ້ຢູ່ໄກເດ້. ຫຼາຍຄົນໃນໂລກນີ້ຮູ້ວ່າມີສະຫວັນ, ໃນສະໝອງຮູ້ວ່າມີສະຫວັນເດ້, ແມ່ນບໍ່? ແຕ່ໃນໃຈບໍ່ໄດ້ເຊື່ອພະເຈົ້າ. ພີ່ນ້ອງວ່າສະໝອງກັບຫົວໃຈນີ້ມັນໄກກັນຫຼາຍປານໃດ? ສອກດຽວໜຶ່ງ, ສອກດຽວ. ດັ່ງນັ້ນນະ ສະຫວັນບໍ່ໄດ້ຢູ່ໄກພີ່ນ້ອງ, ມັນຢູ່ສະໝອງນີ້ຢູ່ ແຕ່ວ່າໃຈບໍ່ຮັບເອົາ ກໍໄດ້ບໍ່ຮູ້ເລື່ອງເລີຍ. ດັ່ງນັ້ນ ຊາຍຜູ້ນີ້ ເມື່ອວ່າລາວພົບແລ້ວຫັ້ນນະ ພີ່ນ້ອງທີ່ຮັກແພງ, ກ່ອນຈະພົບອັນໃດອັນໜຶ່ງ ບໍ່ແມ່ນງ່າຍເດ້ ຊອກຫາຫັ້ນນະ. ມື້ວານນີ້ຂ້າພະເຈົ້າເວົ້າວ່າຈັ່ງໃດ? ຫຼັງຈາກພົບແລ້ວເຮັດຈັ່ງໃດ? ໂອ້ຍ ເຫື່ອມັນກະເຊົາຍ້ອຍ ໄປນັ່ງເບິ່ງທີວີກັບເມຍບັດນີ້ນະ. ແຕ່ກ່ອນນີ້ບໍ່ນັ່ງໃດ໋. ເມຍວ່າ ເຈົ້າຊອກຫຍັງ? ຂ້ອຍກໍຊອກອັນສິ່ງທີ່ຂ້ອຍຢາກໄດ້ຫັ້ນແຫຼະ. ເມຍກໍໃຫ້ກຳລັງໃຈຢູ່, ເມຍວ່າ ກະຊອກອີກ, ກະຊອກອີກລະບໍ່? ກະຊອກອີກ, ກະຊອກແທ້. ໄປຕະຫຼາດມາກັບບ້ານກໍມາຊອກອີກ, ຈົນພົບແລ້ວດີໃຈ. Well, this man, same thing. You know, he looking for the treasure. Treasure here mean, Jesus mean heaven. Treasure hidden under the field. The field is not narrow. Field is big. ພີ່ນ້ອງທີ່ຮັກແພງ, ທົ່ງນານີ້ບໍ່ແມ່ນບ່ອນແຄບ, ແມ່ນບ່ອນກວ້າງ. ແລ້ວ a treasure not on top of the field, underneath of the field. ຊັບສົມບັດນີ້ພີ່ນ້ອງ ບໍ່ແມ່ນວາງໄວ້ກາງທົ່ງນາເດ້, ແຕ່ວ່າເຊື່ອງໄວ້ກາງພື້ນພຸ້ນນະ. ເມື່ອເວລາລາວຊອກພົບ, ວ້າວ, ລາວດີໃຈຫຼາຍເດ້. So when he found it, number one, and number two, he hid it, he kept it safe. ເອົາເຊື່ອງໄວ້. ພີ່ນ້ອງທີ່ຮັກແພງ, why the reason when he found it, why don't take it home? The question is, when he found it, why didn't he take that home? But he hid it. He hid it for safe place, nobody see. Well, and after that, at number three, he knows the value of the treasure, like a heaven. So he went home to sell everything, to sell everything, his belonging at home, and purchase that treasure. ຫຼັງຈາກລາວພົບແລ້ວ ລາວເຊື່ອງໄວ້ ຢ້ານຜູ້ອື່ນລັກເອົາໄປຕໍ່, ຢ້ານຜູ້ອື່ນເຫັນຕໍ່ ເຊື່ອງໄວ້. ລາວກັບຄືນໄປບ້ານ ໄປຂາຍເຄື່ອງໝົດ ທັງບ້ານ ທັງເຮືອນ ທັງລົດ ທັງລາງ ມີຫຍັງຍັງມີກັນກໍຢ່າ ຂາຍທັງໝົດເລີຍ ແລ້ວມາຊື້ຊັບສົມບັດນັ້ນ. Well, think of this. We don't know how much he has. He probably have home, have car, have everything at home, but he sold everything and purchased that treasure, which mean he knew whatever his belonging is not compare to what he planned to buy. ເພາະວ່າລາວຮູ້ວ່ານະ ບ້ານກໍດີ ເຮືອນກໍດີ ລົດກໍດີ ລາງກໍດີ ທຸກຢ່າງໃນບ້ານເຮືອນນະວ່າ ໂອ້ຍ ຂາຍໝົດຫັ້ນນະ ມາຊື້ອັນນີ້ນະ ກໍຍັງບໍ່ຄຸ້ມ ຍັງບໍ່ພໍ ລາວວ່າ. ດັ່ງນັ້ນລາວຕັດສິນໃຈຂາຍໝົດແລ້ວມາຊື້ສິ່ງນີ້. What does it mean? ໝາຍຄວາມວ່າຈັ່ງໃດເລື່ອງນີ້? So the kingdom of heaven is more value than anything else we can have. And a person must be willing to give up everything to obtain it when he found it. ດັ່ງນັ້ນ ພີ່ນ້ອງທີ່ຮັກແພງ ເມື່ອເວລາພົບແລ້ວຫັ້ນນະ ຈົ່ງປະຖິ້ມທຸກຢ່າງ ຢ່າສູ່ໃຫ້ມັນເສຍໄປ. ຫຼາຍຄົນດຽວນີ້ ຄົນມາໂບດ ພວກເຮົາຄົນຢູ່ໃນໂບດນະ ພົບແລ້ວທາງໄປສະຫວັນ ແຕ່ບາງເທື່ອບໍ່ໄດ້ເອົາທຸກຢ່າງເດ້ ບໍ່ໄດ້ປະທຸກຢ່າງ ຍັງຈອງກັນໄວ້ຢູ່ເດ້ ຍັງຈອງຢູ່ຝ່າຍໂລກຢູ່ ເຮົາຈຶ່ງບໍ່ໄດ້ໄປຮອດທີ່ນັ້ນ. ນັ້ນຜູ້ຊາຍຜູ້ນີ້ ພະເຢຊູຈຶ່ງເວົ້າວ່າ The kingdom of God just like this. ແຜ່ນດິນສະຫວັນຂອງພະເຈົ້າເປັນຄືຈັ່ງຊີ້ແຫຼະພີ່ນ້ອງ ຖ້າພົບແລ້ວຫັ້ນນະ ຈົ່ງເກັບໄວ້ໃຫ້ມັນດີ ຂາຍທຸກຢ່າງແລ້ວມາຊື້ເອົາ ເບຍທຸກຢ່າງ ສະຫຼຸບແລ້ວໝາຍຄວາມວ່າ ຈົ່ງປະຖິ້ມທຸກຢ່າງ ແລ້ວເອົາສິ່ງອັນດຽວນີ້ກໍພໍແລ້ວ. This is illustration number one. Well, verse 45 ຂໍ້ 45 Again, the kingdom of heaven just like a merchant man who seeks to find pearl. ອີກປະການໜຶ່ງ ລາຊະອານາຈັກສະຫວັນປຽບເໝືອນພໍ່ຄ້າ ພໍ່ຄ້າ Well, a merchant man ພໍ່ຄ້າ Most a merchant or ພໍ່ຄ້າ very smart, not, you know, smart and maybe also rich too. ສະນັ້ນ ຄົນທີ່ເປັນພໍ່ຄ້າ ຄົນ merchant ນີ້ພີ່ນ້ອງ ຂ້າພະເຈົ້າສ່ວນຫຼາຍເຫັນພໍ່ຄ້ານີ້ບໍ່ແມ່ນຄົນໂງ່ເດ້ ສ່ວນຫຼາຍຄົນສະຫຼາດ ແມ່ນບໍ່? ຄົນສະຫຼາດ ຄົນພໍ່ຄ້ານີ້ຕ້ອງຊື້ຖືກແລ້ວຂາຍແພງ ແມ່ນບໍ່? ໂຕຊື້ຫ້າກໍບອກວ່າໂຕຊື້ 10 ເພາະວ່າຈະຂາຍ 15 ເດ້ ແມ່ນບໍ່? ອັນນີ້ຄືພໍ່ຄ້າເດ້ ວ່າຂ້ອຍຊື້ມາແລ້ວ 10 ວ່າຊັ້ນ ທັງໂຕເອງຊື້ແຕ່ຫ້າຊື່ໆ ເພາະວ່າຈະໄດ້ 15. ພໍ່ຄ້າເຮັດແນວນັ້ນແຫຼະພີ່ນ້ອງ ພໍ່ຄ້ານະ ເຂົາຈະບໍ່ບອກຊື່ດອກ. ສະນັ້ນ ອາຈານບຸນທາລາວວ່າ ໄປເສິກນີ້ຄືໄປຂ້າຄົນ ໄປຄ້າຄືໄປຕົວະ ລາວວ່າ. ແມ່ນຄວາມລາວວ່າເດ້ ໄປເສິກຕ້ອງໄປຂ້າຄົນ ແຕ່ໄປຄ້າຕ້ອງຕົວະ ບໍ່ຕົວະບໍ່ໄດ້ກຳໄລ ລາວວ່າ ຕ້ອງຕົວະ. ດັ່ງນັ້ນແຫຼະ this merchant man is very smart. Consider rich man. Okay, consider rich man. ໝາຍຄວາມວ່າລາວເປັນຄົນຮັ່ງແລ້ວ ລາວຊອກຊື້ໄຂ່ມຸກ. When he found it, he found one, his very precious one. He went away and sold all of his belonging and bought it. ຊາຍຜູ້ນີ້ຄືກັນ ເປັນພໍ່ຄ້າຜູ້ນີ້ນະ ຫຼັງຈາກລາວຢາກຊື້ໄຂ່ມຸກ ລາວໄປເຫັນໄຂ່ມຸກເມັດນີ້ເມັດດຽວນ້ອຍໆໜຶ່ງ ບໍ່ໃຫຍ່ໃດພີ່ນ້ອງ ກັບຄືນໄປຂາຍ. Well, I wanna compare to you between first person who looking out find the treasure on the field. Consider poor people. ຜູ້ທີໜຶ່ງ ຢາກເວົ້າໃຫ້ພີ່ນ້ອງຟັງວ່າ ຜູ້ທີ່ພົບຊັບສົມບັດຢູ່ທົ່ງນາຫັ້ນນະ ເວົ້າລາວເປັນຄົນທຸກຊະ ເພາະລາວເວົ້າກ່ຽວກັບນາ. ແຕ່ວ່າພໍ່ຄ້າຜູ້ນີ້ຊອກຊື້ເພັດຊື້ພອຍ ບໍ່ແມ່ນຄົນທຸກແລ້ວບັດນີ້ ຄົນຮັ່ງແລ້ວ ຄົນຮັ່ງແລ້ວ. ດັ່ງນັ້ນ ເມື່ອເວລາຄົນຮັ່ງຜູ້ນີ້ນະ ເວລາຄົນຮັ່ງຜູ້ນີ້ ລາວພົບແລ້ວ ລາວໄປຂາຍໝົດທຸກຢ່າງ. Well, so that the precious value of, you know, Jesus described as a man stumbling upon treasure. Poor man, treasure is in the field, but rich man is poor. ສະນັ້ນ ຄົນທຸກນີ້ພີ່ນ້ອງ ລາວຂາຍໝົດທຸກຢ່າງ ຊື້ກໍວ່າສົມຄວນແລ້ວ ຊື້ນັ້ນຊື້ຊັບສົມບັດໃນທົ່ງນາເຊື່ອງໄວ້ ອາດຈະແມ່ນຮີບເງິນຮີບຄຳ ຜູ້ໃດຮູ້ ເຊື່ອງໄວ້ໃນສະໄໝອີ່ພໍ່ອີ່ແມ່ເຮົາເນາະ ໃນທົ່ງນາຫັ້ນນະ ຕອນນີ້ນະ ໝາຍຄວາມວ່າຄົນທຸກຊື້ໄດ້. ແຕ່ບັດນີ້ຄົນຮັ່ງໄປຊື້ໄຂ່ມຸກອັນນີ້. What does it mean for these two people? ມັນມີຄວາມໝາຍວ່າຈັ່ງໃດ? ຄົນທຸກກໍຂາຍທຸກຢ່າງແລ້ວໄປຊື້ຊັບສົມບັດ, ຄົນຮັ່ງກໍຂາຍທຸກຢ່າງແລ້ວໄປຊື້ໄຂ່ມຸກ. ຊຶ່ງໝາຍຄວາມວ່າຈັ່ງໃດ? It means something like this. The heavenly of God is open wide for poor and rich people if they are willing to give up everything. Let me repeat. The heavenly of God open wide, open for anyone, open to poorer people, open for the rich people, if they are willing to give up whatever they have. ຊຶ່ງໝາຍຄວາມວ່າ ພີ່ນ້ອງທີ່ຮັກແພງ, ແຜ່ນດິນສະຫວັນຂອງພະເຈົ້າຫັ້ນນະ ເປີດໄວ້ກວ້າງ, ຄົນທຸກກໍໄປໄດ້, ຄົນຮັ່ງກໍໄປໄດ້. ຄົນທຸກຫັ້ນນະ ໃຫ້ທົ່ງນາລາວກໍຊື້, ໝາຍຄວາມວ່າລາວຂາຍໝົດທຸກຢ່າງແລ້ວ ມາຊື້ອານານັ້ນ, ຊຶ່ງໝາຍຄວາມວ່າລາວພ້ອມທີ່ຈະຂຶ້ນສະຫວັນໄປຢູ່ກັບພະເຈົ້າ. ແລະ ຄົນຮັ່ງກໍເຊັ່ນດຽວກັນ, ໄປຂາຍໝົດທຸກຢ່າງແລ້ວມາຊື້ໄຂ່ມຸກ. Well, we have some rich man, I think Kirk rich enough for our man, for our church. I will not say anyone, but Kirk ນະ. So what you do is, Kirk, buy your home, buy your car, sell your home, your car, everything, and buy little pearl. You made me think twice, right? Yeah, Kirk ກໍມີບ້ານໃຫຍ່ ເຮືອນໃຫຍ່ ລົດກໍງາມ ລົດກໍ Corvette ເນາະ. ໃຫ້ລາວຂາຍທັງເຮືອນລາວ ຂາຍທັງລົດ Corvette ລາວ ແລ້ວມາຊື້ໄຂ່ມຸກນ້ອຍໆ ລາວຊິເອົາຢູ່ບໍ່? ຕ້ອງຄິດຫຼາຍເດ້ເນາະ. Well, why we think too much about this? ເປັນຫຍັງພວກເຮົາຈຶ່ງຄິດຫຼາຍແທ້? ເປັນຫຍັງເຮົາບໍ່ກ້າຊື້? Because we don't know the value of the pearl, of the treasure, of the heaven. ເຫດຜົນທີ່ພວກເຮົາຄິດຫຼາຍ ພວກເຮົາເຮັດບໍ່ໄດ້ນະພີ່ນ້ອງ. ເມື່ອກີ້ຄົນທຸກລາວກໍຂາຍອັນນ່າ ທຸກຢ່າງໄປຊື້ອັນສົມບັດແລ້ວ ແລະຄົນຮັ່ງກໍຂາຍທຸກຢ່າງໄປຊື້ໄຂ່ມຸກ. ເຫດຜົນທີ່ເຂົາເຈົ້າເຮັດໄດ້ ເພາະວ່າເຂົາເຈົ້າຮູ້ຈັກຄຸນຄ່າຂອງມັນ. ເຮົາເຮັດບໍ່ໄດ້ ເພາະວ່າເຮົາບໍ່ຮູ້ຈັກຄຸນຄ່າຂອງສະຫວັນ. See, these two people know the value of heaven. They are willing to give up everything because they know. We cannot do it because we don't know the value. So these two men think, well, you know, even whatever I have on the earth here is not compared to what I have over there. This pearl right here, you know, Kirk have a new house, a nice house, big car, big, you know, nice car. Well, all of those not even compared to little pearl. Not compared to heaven. ສະນັ້ນພີ່ນ້ອງທີ່ຮັກແພງ, ຂ້າພະເຈົ້າເວົ້າເຖິງເຄິກແສງ, ເຮືອນເພິ່ນກໍບັກໃຫຍ່ໆ, ລົດເພິ່ນກໍບັກຄັກໆ ງາມໆ, ຂີ່ລົດ Corvette ໂຕໃຫຍ່ໆ ເຂົ້າລົດນ້ອຍໆ ຍາກເດ້ເນາະ, ໂຕບັກໃຫຍ່ເຂົ້າລົດນ້ອຍໆນີ້. ຄືແຕ່ບາງເທື່ອກໍຖາມລາວວ່າ ເຄິກ ເຈົ້າເຂົ້າໄປໄດ້ຈັ່ງໃດລົດນີ້ນະວ່າ ມັນຄືນ້ອຍແທ້ວ່າ. ແຕ່ວ່າລາວເຂົ້າໄປແລ້ວນັ່ງໄດ້ເດ້ລະ ຂັບໄດ້. ແຕ່ວ່າທັງໝົດນີ້ແພງເດ້ພີ່ນ້ອງ, Corvette ກໍແພງເດ້, ລົດເຮືອນກໍແພງເດ້. ແຕ່ວ່າເມືອງສະຫວັນນັ້ນດີກວ່ານີ້, ມີຄຸນຄ່າຫຼາຍກວ່ານີ້. ດັ່ງນັ້ນຫັ້ນນະ ເຫດຜົນພະເຢຊູເວົ້າວ່າ ຖ້າຜູ້ໃດເຫັນຄຸນຄ່າຂອງເມືອງສະຫວັນຫຼາຍກວ່າສິ່ງທີ່ເຮົາມີຢູ່ນະ, ຜູ້ນັ້ນກໍຈະພົບທາງໄປສະຫວັນ. ຈື່ໄດ້ບໍ່ ເມື່ອກີ້ເຮົາວ່າເຮົາຊອກຫັ້ນນະ? Every religion on the earth here, every man and woman on the earth here looking for the way to go to heaven. They kept looking until today. They kept looking, but never find one yet. ຄົນເຮົາທຸກມື້ນີ້ພີ່ນ້ອງ, ສາສະໜາໃດກໍຕາມ, ຜູ້ໃດກໍຕາມ, ຄົນຮັ່ງຄົນທຸກກໍຕາມ, ກຳລັງຊອກຫາທາງໄປສະຫວັນ, ແຕ່ຍັງບໍ່ທັນພົບເທື່ອ. But you are the one who found it. You found it, brothers and sisters. Why don't you do that? Hid it, keep it safe, and go sell everything and follow and buy the things. ດຽວນີ້ພວກເຮົາພົບແລ້ວພີ່ນ້ອງ, ທາງໄປສະຫວັນຫັ້ນນະ, ພົບທາງໄປແລ້ວ, ກຳລັງຊິໄປ, ດຽວນີ້ບໍ່ທັນຮອດໄປເທື່ອໃດ, ກຳລັງຊິໄປນີ້ນະ. ແຕ່ວ່າໃນການຈະໄປນີ້ ມັນຕ້ອງປະທາງຫຼັງໃດ. If you wanna walk forward, you have to step, you know, you have to leave things behind. You cannot go forward. I cannot go forward if we don't leave something behind. ພີ່ນ້ອງທີ່ຮັກແພງ, ເຮົາຮູ້ຈັກທາງໄປສະຫວັນແລ້ວ, ກຳລັງຈະໄປນະພີ່ນ້ອງ. ຄັນຖ້າເຮົາບໍ່ປະທາງຫຼັງ, ເຮົາໄປໜ້າບໍ່ໄດ້ໃດ. ດຽວນີ້ທາງຫຼັງມັນຈ້ອງເຮົາຢູ່. ບາງເທື່ອເຮົານີ້ຄືຂີ່ເຮືອບໍ່ຕັດເຊືອກ, ແບບອັນນະ, ເຊືອກຍັງມັດໄວ້ຫັ້ນນະ. ພີ່ນ້ອງເຄີຍຂີ່ເຮືອບໍ່? You come to the boat, but the boat still tied up. The rope still tied up to the pole over there. You try to paddle. Where can we go after that? ພີ່ນ້ອງເອີຍ, ພີ່ນ້ອງເຄີຍຂີ່ເຮືອເນາະ? ຂີ່ເຮືອແລ້ວບໍ່ ເຊືອກມັດບໍ່ແກ້ຫັ້ນນະ, ແລ້ວພາຍຢູ່ຫັ້ນນະ, ມັນຊິໄປໃສດຽວນີ້ນະ? ເຮົາກໍເປັນແນວນັ້ນໄດ໋ດຽວນີ້. ເຮົາເຂົ້າໃນເຮືອແລ້ວ, ພາຍເຮືອແລ້ວ, ແຕ່ເຊືອກເຮືອບໍ່ແກ້. ມັນຈ້ອງເຮົາໄວ້ຢູ່. ທຸກມື້ນີ້ມີຫຼາຍຢ່າງຈ້ອງເຮົາໄວ້ເດີ. ຫຼາຍຢ່າງເຮົາໄວ້. ໂອ້ຍ ອັນນັ້ນອັນນີ້, ອັນນັ້ນກໍບໍ່ພ້ອມ. ຄັນໄປໂບດກໍວ່າ ໝູ່ເວົ້າໃຫ້ແລ້ວກໍວ່າ ໄປຊື່ໆນີ້ແຫຼະ ວ່າຊັ້ນເດ. ເຈົ້າຄືເຊື່ອຫຼາຍ ໄປກໍໄດ້ ວ່າຊັ້ນເດ. ບໍ່ ກໍໄປນຳເພິ່ນນັ້ນແຫຼະ ວ່າຊັ້ນເດ. ພີ່ນ້ອງປະຕິເສດພະເຢຊູແລ້ວເດີ ວ່າຈັ່ງຊັ້ນນະ. Yes, ma'am. Some of us, you know, that get teasing from friend. "Oh, why you go to church? You know, if you believe, don't believe that much." You know, and said, "No, I just go because my friend go." You know, you deny Jesus. And sometimes, you know, people try to serve God at church. And you say, "Don't do too much, let the other people do too." Instead, do it more, brother, sister. ພີ່ນ້ອງທີ່ຮັກແພງ, ບາງເທື່ອເຮົາກໍເປັນເດ້. ຖ້າຜູ້ໃດຮັບໃຊ້ພະເຈົ້າ, ຮັບໃຊ້ຢູ່ໂບດນະ, ຢ່າສູ່ເຮັດຫຼາຍ, ຈົ່ງໄວ້ຜູ້ອື່ນເຮັດແດ່. ແທນທີ່ຈະວ່າ ເຮັດໂລດ, ໄດ້ພະພອນຫຼາຍ, ບໍ່ເວົ້າໄດ້ຫັ້ນນະ. ນັ້ນຜິດເດີພີ່ນ້ອງ. ຖ້າພີ່ນ້ອງບອກວ່າ ຢ່າສູ່ເຮັດຫຼາຍນະ, ວ່າເຮັດໂລດ, ຈະໄດ້ພະພອນ, ໄປໂລດ, ດີກວ່າຊິໄປຫ້າມລາວ. ແມ່ນບໍ່? ດັ່ງນັ້ນ ພີ່ນ້ອງທີ່ຮັກແພງ, ຖິ້ມກໍບໍ່ວາງສາຍ, ເຮົາກໍວ່າຄືກັນ. ນັກຕຶກປາເຮົາຢູ່ນີ້ ຖິ້ມກໍບໍ່ວາງສາຍກໍມີເດ້ເນາະ. ກໍຖິ້ມໄປຢູ່, ສາຍມັນຈັບໄວ້ ມັນບໍ່ວາງ. ມັນ ພີ່ນ້ອງທີ່ຮັກແພງ. Well, there's a second thing I wanna talk to you. I still have 7 more minutes. Verse 47 ອີກປະການໜຶ່ງ, ລາຊະອານາຈັກສະຫວັນປຽບເໝືອນຄົນທີ່ຖິ້ມມອງລົງໃນທະເລ. So a man, you know, the kingdom of heaven is like a man throw the net into the sea and caught all kind of fish. So when they caught all kind of fish, they took the fish up to the shore. And now select whatever the good fish. And the bad fish throw away back to the sea. ຕອນນີ້ພະຄຳພີບອກວ່າ ຄົນທີ່ຫາປານັ້ນໄດ້ເຂົ້າປາທຸກຊະນິດ ແລ້ວກໍດຶງມອງຂຶ້ນ ເລືອກເອົາປາໂຕດີໃສ່ໃນກະຕ່າ, ໂຕບໍ່ດີ ຄືບໍ່ຫຍັງເປັນໂຕດີ ໂຕບໍ່ດີ ປາກໍໄດ້ມີວະ ແມ່ນບໍ່? Throw away. ວ້າວ ແລະຂໍ້ສຸດທ້າຍ ຂໍ້ 48 49 50 ບອກວ່າ ໃນຄາວສຸດທ້າຍກໍຈະເປັນຢ່າງນັ້ນແຫຼະ, ຈະແຍກຄົນຊົ່ວອອກຈາກຄົນສິນທຳ ແລ້ວຈະເອົາໄປຖິ້ມໃສ່ໃນເຕົາໄຟອັນຮ້ອນກ້າ, ທີ່ນັ້ນຈະມີການຮ້ອງໄຫ້ ແລະ ກັດແຂ້ວ. So after that, you know, verse 49 is telling us that it will be at the end of the age. The angels will separate wicked and from the righteous and throw to the fire, to the furnace. ວ້າວ ພີ່ນ້ອງທີ່ຮັກແພງ. So once upon a time, I went to a Corpus Christi with Kamwa and Somphon. You know, I never go to do the fishing like that. ຂ້າພະເຈົ້າບໍ່ເຄີຍໄປດອກ, ໄປນຳສົມພອນ ຄຳວາ ຢູ່ Corpus Christi. ພໍ່ລຸງເພິ່ນພາໄປລົງເຮືອ, ພາໄປລົງເຮືອ ພີ່ນ້ອງ. So that the Bible is telling us, you know, when they do a fishing net, back to that time, use two boat, two boat to carry the net. ເວລາພະຄຳພີຫັ້ນນະ ພີ່ນ້ອງ ໃຊ້ເຮືອສອງອັນ ສອງລຳແກ່ມອງ, ແຕ່ວ່າຄຳວາ uncle only one boat. ມາຫາຄຳວາ ເພິ່ນໃຊ້ເຮືອລຳດຽວ ພີ່ນ້ອງ. ເຂົາເຈົ້າ ມັນມີເຊືອກດຶງເປັນຈ້ອງ ມັນໃຫຍ່ຂຶ້ນມາຫັ້ນນະ. They use one boat now. Well, because, you know, I never be there, I notice myself. So the engine of the boat raise the engine, try to drag the net. So the seagull, the bird, come after the net. Whatever the fish jump up to the above the water, the seagull eat. There also that, what they call that, the dolphin. Dolphin also come after that too. So which mean we are Christian, you know, the fishing net go all kind of people come to the church. But when we come, if you jump over, hey, the bird will eat. If you left over from the net, then the dolphin will eat. It's not done yet. Come to the shore, not every fish is take home. Only the good fish. The bad fish throw away. Are you considering what kind of fish you are? ພີ່ນ້ອງທີ່ຮັກແພງ, ເມື່ອເວລາມາຮອດນີ້ນະ, ປຽບທາງສະຫວັນໄປສະຫວັນນີ້ກໍປຽບເໝືອນວ່າຄົນຕຶກມອງໃນທະເລ. ຄົນຕຶກມອງທະເລ, ຂ້າພະເຈົ້າໄປນຳຄຳວາກັບສົມພອນຫຼາຍປີຜ່ານມານະ ພີ່ນ້ອງ. ໃນສະໄໝພະຄຳພີໃຊ້ເຮືອສອງເຫຼັ້ມແກ່ມອງ, ແຕ່ຕອນນີ້ພໍ່ລຸງຄຳວາໃຊ້ເຮືອເຫຼັ້ມດຽວ, ດຶງເຊືອກແລ້ວມັນເປັນຄືຈ້ອງນະ, ມັນໃຫຍ່ຂຶ້ນມາ. ເວລາເຮືອນີ້ເລັ່ງແຮງສຸດເດ້ພີ່ນ້ອງ, ເພື່ອວ່າຈະໄດ້ມາໄວປາຊິເຂົ້າເດ້. ເມື່ອເວລາປາເຂົ້າມາ ມີບາງຕົວມັນສະຫຼາດ ມັນກໍເຕັ້ນຂ້າມ, ຄືພີ່ນ້ອງມາໂບດແຫຼະ ເຕັ້ນອອກຈາກໂບດເດ້. ເມື່ອເວລາເຕັ້ນຂ້າມ ມັນຕົວນົກມາກິນ, ຕົວຊີກໍມັນບິນມາເດ້, ຕົວນົກກໍມາກິນ, ຕົວທີ່ມັນເຕັ້ນຂ້າມ ໂອ້ຍ ແຊບຫຼາຍ ກິນໄປ. ບັດນີ້ຕົວທີ່ມັນລອດໄປເດ້ ຕົວດອລຟິນມາກິນ. ອ້າວ ຫຼັງຈາກໄດ້ປາມາຮອດເຮືອ ມັນດຶງຂຶ້ນເຮືອເດ້ບັດນີ້, ເຮົາຄິດວ່າຊິເອົາໝົດ ບໍ່ແມ່ນເດ້. ໃນເນັດຫັ້ນນະພີ່ນ້ອງ ມີທັງປາ ມີທັງປູ ມີທັງກຸ້ງ ມີທັງຂີ້ເຫຍື້ອ ທຸກຢ່າງຢູ່ຫັ້ນໝົດ ແມ່ນບໍ່? ມີທຸກຢ່າງຫັ້ນ. ເອົາ ຄິດວ່າພໍ່ຫຼວງເພິ່ນຊິເອົາໝົດບໍ່? ມີບາງໂຕເພິ່ນຖິ້ມລົງນ້ຳ ຂີ້ເຫຍື້ອກໍຖິ້ມລົງນ້ຳ. ຂ້າພະເຈົ້າໄປຄິດເຖິງ ໂອ້ ພະຄຳພີວ່າຈັ່ງຊັ້ນ The last day will be like that. ມື້ສຸດທ້າຍຫັ້ນນະ ບໍ່ແມ່ນຄົນທຸກໂບດມາໂບດທຸກຄົນຈະໄດ້ໄປເດ້ພີ່ນ້ອງ. ເພິ່ນຊິມາໄຈ້ເອົາເດ້ ເພິ່ນຊິມາໄຈ້ເອົາເດ້. ພີ່ນ້ອງເປັນປາໂຕໃດລະບາດນີ້? ຄັນເປັນປາບໍ່ດີ ເພິ່ນຊິເອົາຖິ້ມລົງ ບໍ່ແມ່ນຖິ້ມລ້າໆເດ້ ວ່າຖິ້ມລົງບ່ອນ ອັນນ່າ ຮ້ອງໄຫ້ກັດແຂ້ວ ບ່ອນນີ້ ບ່ອນໝາຍຄວາມວ່າບຶງໄຟນະຮົກ. So if we throw to the furnace, mean in the fire here, mean hell. ສຸດທ້າຍເພິ່ນກໍຈະຖິ້ມລົງ. ໂອ້ ຕາຍ ຂ້ານ້ອຍມາໂບດບັກດົນໆ ຄືວ່າເອົາຂ້ານ້ອຍຖິ້ມລົງມື້ນີ້ ເພາະຖ້າບໍ່ແມ່ນປາດີ ພີ່ນ້ອງທີ່ຮັກແພງ See the heaven just look like heaven just this way. So if you wanna go to heaven, think of this. People are looking for the way to go to heaven. You found it. Why don't you keep it and follow? So everything's make decision to follow Christ. ພີ່ນ້ອງທີ່ຮັກແພງ ໂລກນີ້ກຳລັງຊອກຫາທາງໄປສະຫວັນ, ສາສະໜາກຳລັງຊອກຫາທາງໄປສະຫວັນ. ທ່ານໄດ້ພົບແລ້ວ, ທ່ານບໍ່ຈຳເກັບໄວ້ໃຫ້ມັນແໜ້ນໆ ພີ່ນ້ອງ, ຢ່າໃຫ້ມັນຫຼຸດໄປ. ຈົ່ງປະທຸກຢ່າງແລ້ວຕິດຕາມພະອົງ. ບໍ່ໝາຍຄວາມວ່າຂາຍເຮືອນມາດຽວນີ້ເດີ, ແຕ່ວ່າໃຫ້ເອົາໃຈໃສ່ພະອົງແທ້ໆ. ເຊື່ອພະເຈົ້າກໍເຊື່ອແທ້ໆ. ຄຳວ່າ good fish ນີ້ເຖິງໝາຍຄວາມວ່າເຊື່ອພະເຈົ້າເຊື່ອແທ້ໆເນີ. ບໍ່ເຊື່ອວ່າໄປໂບດກໍໄປຊັ້ນແຫຼະ, ບໍ່ໄດ້ໃດ. ຕ້ອງເຊື່ອແທ້ໆ ຄືປາຕົວນີ້ແຫຼະ. ແທນທີ່ເພິ່ນຊິເອົາເມືອບ້ານມາປີ້ງ, ເພິ່ນບໍ່ປີ້ງຕົວ ຖິ້ມໄປຫັ້ນ. ຈັກແມ່ນຊິກິນເພິ່ນບໍ່ນີ້ ຕົກໄປຫັ້ນລະ. So brothers and sisters, Jesus explained to us this is the way of heavenly of God. A poor man find it, he sold everything. Also, rich man, he found it, he sold everything and purchased that thing because they know the value of heaven. Brothers and sisters, if you know the value of heaven today, why don't you rededicate yourself? Yes, Lord, I will follow you. I will buy whatever belonging here. I will buy the treasure. I'm here at the gate. I'm here just about to come to the road, but I stuck right here. ພີ່ນ້ອງທີ່ຮັກແພງ, ບອກກັບພະເຈົ້າຈັ່ງຊີ້, ຂ້ານ້ອຍຮູ້, ຂ້ານ້ອຍມາເຖິງຫົນທາງມາແລ້ວ, ຂ້ານ້ອຍກຳລັງຈະໄປແລ້ວ, ແຕ່ວ່າຂ້ານ້ອຍບໍ່ທັນເດີນທາງ. ຂ້ານ້ອຍກຳລັງເຂົ້າເຮືອແລ້ວ, ຂ້ານ້ອຍບໍ່ຕັດເຊືອກມັນເດີ. ຂ້ານ້ອຍຈະຕັດເຊືອກເຮືອ, ຂ້ານ້ອຍຈະພາຍໄປກັບພະອົງ. So I want to come, have you come here and pray for yourself. ຢາກໃຫ້ພີ່ນ້ອງມານີ້ອ້ອນວອນສຳລັບຕົວເອງພີ່ນ້ອງ. I want you to come and pray for yourself and thank God about the heaven. You found it, but you need to walk forward, not just stay right here. ພວກເຮົາພົບແລ້ວທາງໄປສະຫວັນ, ແຕ່ເຮົາຈຳເປັນຈະຕ້ອງເດີນທາງໄປໃຫ້ຮອດ ພີ່ນ້ອງທີ່ຮັກແພງ. Come and pray. ພີ່ນ້ອງເຊີນມາອ້ອນວອນພີ່ນ້ອງ. You come and pray. Go ahead, pray by yourself. ພີ່ນ້ອງອ້ອນວອນສຳລັບຕົວເອງໂລດ. You can ask God whatever you like to. And I believe so much God is listening to you for right now. ພີ່ນ້ອງອ້ອນວອນຂໍພະເຈົ້າໃນສິ່ງໃດກໍຕາມ, ຂໍໄປໂລດພີ່ນ້ອງ. ຂ້າພະເຈົ້າເຊື່ອວ່າພະເຈົ້າຟັງພີ່ນ້ອງຢູ່ໃນຕອນເຊົ້າມື້ນີ້. I also have something special this morning. Make me so happy. ບຸນຈັນ and ປ້າທາ, come on up here. ບຸນຈັນ ເຈົ້າມາຫຍັງນີ້? ຢາກມາຫາພີ່ນ້ອງ ວ່າຢາກເປັນເຂົ້າສະມາຊິກຄອບຄົວ. ເອເມນ. ເອເມນ. ຂອບໃຈຫຼາຍ. Alright. ເຢັນດີກ່ອນ. If you finish your prayer, you can go back to your seat. ພີ່ນ້ອງອ້ອນວອນແລ້ວກໍເຊີນໄປນັ່ງໄດ້. ຂ້າພະເຈົ້າມີຂ່າວດີຈະບອກພີ່ນ້ອງ. ຜູ້ນີ້ຊື່ບຸນຈັນ ຜູ້ຮ້ອງປາທາ. ສະບາຍດີພີ່ນ້ອງ. ສາມອາທິດມານີ້ເພິ່ນມາໂບດເປັນປະຈຳ ເພິ່ນບໍ່ຂາດ. ມື້ນີ້ເພິ່ນອອກມາ ເພິ່ນຂໍເປັນສະມາຊິກໂບດພວກເຮົາ. ຂອບໃຈຫຼາຍ. ສະນັ້ນ ບຸນຈັນ ຖານະຂ້ອຍເປັນອາຈານ ຂ້ອຍຮັບເຈົ້າມາເປັນສະມາຊິກໂບດນີ້ ເພາະເມຍເຈົ້າກໍຢູ່ນີ້ແລ້ວ. ແຕ່ຢາກຖາມພີ່ນ້ອງໃນໂບດວ່າ ພີ່ນ້ອງຍິນດີຈະຮັບບຸນຈັນມາເປັນສະມາຊິກພວກເຮົາບໍ່? ຍົກມືຂຶ້ນ. ເອເມນ ເອເມນ. ບຸນຈັນ ນັບຕັ້ງແຕ່ມື້ນີ້ເປັນຕົ້ນໄປ ເຈົ້າ ເຈົ້າບໍ່ແມ່ນແຂກຕ່າງດ້າວ ທ້າວຕ່າງແດນ. ເຈົ້າ. ນະ ເຈົ້າເປັນຄອບຄົວພວກເຮົາ. ເຈົ້າ. ນະ ໃຫ້ເລຂາພວກເຮົາເອົາຊື່ເພິ່ນລົງໃນຄອບຄົວເພິ່ນ. ເຈົ້າ. ຄືປາທາມາດົນເຕີບແລ້ວ ແຕ່ມື້ນີ້ຜົວມາ. ຂ້າພະເຈົ້າກໍດີໃຈ ໄທເມືອງຫຼວງມານີ້ ຍັງມີໄທເມືອງຫຼວງອີກຜູ້ໜຶ່ງ ຈັກໜ່ອຍເພິ່ນກໍມາ. ສະນັ້ນ ຂອບໃຈຫຼາຍໆ ບຸນຈັນ ອັນນະ ໃຫ້ເຈົ້າໄປນັ່ງຢູ່ນີ້ກ່ອນ ນັ່ງນີ້ກ່ອນເນາະ. ໂອເຄ. ເຊີນນັ່ງນີ້ກ່ອນ ແລ້ວ ຂອບໃຈພີ່ນ້ອງຫຼາຍນະ. ໂອເຄ ຊ່ວຍ ໂອເຄ ເຈົ້າໄປນັ່ງກ່ອນ ນັ່ງນີ້ ຄ່ອຍ ເຈົ້ານັ່ງນີ້ກໍໄດ້ ປ້າ ນັ່ງນີ້. Please join me in prayer for the offering. Dear Heavenly Father, God, we're just so thankful we can be here, we can worship, we can praise you, we can honor you, Lord. We just thank you for your word and help us to understand the value of your kingdom and the relationship with you and your Son, Jesus. God, we just pray that you'll bless this offering, help it to grow your kingdom, help it to honor you, God, and help us walk with you, Lord, in everything we do. We just pray this in your Son, Jesus' name. Amen. ວັນນັ້ນເຮົາໄປຊິໃຫ້ຄົນມາຈັບມືເຈົ້າ. ພີ່ນ້ອງທັງຫຼາຍຈົ່ງມີຄວາມສຸກສຳລານໃນພະເຈົ້າ. ພີ່ນ້ອງທັງຫຼາຍຈົ່ງມີຄວາມສຸກສຳລານໃນພະເຈົ້າ. ເພາະວ່າຄວາມສຸກນັ້ນພະເຈົ້າໄດ້ປະທານໃຫ້ແກ່ເຮົາ. ເພາະວ່າຄວາມສຸກນັ້ນພະເຈົ້າໄດ້ປະທານໃຫ້ແກ່ເຮົາ. ຈົ່ງສັນລະເສີນຄວາມດີຜູ້ພະອົງຜູ້ໄດ້ໂຜດໃຫ້. ຈົ່ງສັນລະເສີນຄວາມດີທີ່ພະອົງຜູ້ໄດ້ໂຜດໃຫ້. ຂໍສັນລະເສີນຜູ້ມີຄວາມຮັກ ຂອບຄຸນອັນຍິ່ງໃຫຍ່. ຂອບຄຸນພະອົງຜູ້ມີຄວາມຮັກ ຂອບຄຸນອັນຍິ່ງໃຫຍ່. ພູມໃຈກັບຂ້ານ້ອຍອ້ອນວອນ. ສາທຸການແດ່ພະເຈົ້າພະບິດາ, ຂອບພະຄຸນທີ່ພະອົງຊົງໂຜດໃຫ້ພວກຂ້ານ້ອຍໄດ້ເຂົ້າເຝົ້ານະມັດສະການສັນລະເສີນພະນາມຂອງພະອົງ. ພະເຈົ້າພະບິດາ, ຂອບພະຄຸນສຳລັບພະທຳຄຳສອນຂອງພະອົງທີ່ໃຫ້ພວກຂ້ານ້ອຍໄດ້ຍິນໄດ້ຟັງ. ຂໍພະອົງຊົງໂຜດໃຫ້ພະທຳຄຳສອນນີ້ເຂົ້າໃນຫູລົງໃນໃຈຂອງພວກຂ້ານ້ອຍ, ໃຫ້ພວກຂ້ານ້ອຍໄດ້ນຳໄປໃຊ້ໃນຊີວິດປະຈຳວັນຂອງພວກຂ້ານ້ອຍ, ໃຫ້ພວກຂ້ານ້ອຍໄດ້ເປັນຕາມທີ່ພະອົງຊົງພໍພະໄທພວກຂ້ານ້ອຍເປັນດ້ວຍເຖີດ, ນຳພາພວກຂ້ານ້ອຍ, ປົກປ້ອງຄຸ້ມຄອງພວກຂ້ານ້ອຍ, ອວຍພະພອນລົງມາທ່າມກາງພວກຂ້ານ້ອຍ ໃຫ້ໄດ້ສັນລະເສີນຖວາຍພະກຽດແດ່ພະນາມອັນຍິ່ງໃຫຍ່ຂອງພະອົງດ້ວຍເຖີດ. ຂ້ານ້ອຍຂອບພະຄຸນສຳລັບຊັບສົມບັດທີ່ພະອົງຊົງໂຜດປະທານໃຫ້ພວກຂ້ານ້ອຍໄດ້ຖວາຍແດ່ພະອົງ, ກໍຂໍໃຫ້ຊັບສິນນີ້ເກີດດອກອອກຜົນຮ້ອຍຕໍ່ພັນຕໍ່ ເພື່ອສ້າງພາລະກິດຂອງພະອົງ, ເພື່ອສ້າງຄຣິສຕະຈັກຂອງພະອົງໃຫ້ເຕີບໂຕໃຫຍ່ຂຶ້ນ ທຸກໆມື້ທຸກວັນກ້າວໜ້າຂຶ້ນ ໄດ້ຮັບພະພອນທີ່ມາຈາກພະອົງດ້ວຍເຖີດ ພະເຈົ້າພະບິດາ. ຂໍພະອົງຊົງໂຜດໃຫ້ພວກຂ້ານ້ອຍທຸກຜູ້ທຸກຄົນໄດ້ເປັນນ້ຳໜຶ່ງໃຈດຽວກັນ ໄດ້ມີຄວາມຮັກດັ່ງພະອົງໄດ້ຮັກພວກຂ້ານ້ອຍດ້ວຍເຖີດ. ສັນລະເສີນພະອົງ ຂອບພະຄຸນພະອົງທັງໝົດ ໃນພະນາມພະເຢຊູຄຣິດ. ອາເມນ. ອາເມນ. ແລ້ວພວກເຮົາເຮັດແບບນີ້ພີ່ນ້ອງ, this is what gonna do. ພໍ່ລຸງບໍ່ໄດ້ມາໂບດຫຼາຍປີ, ເພິ່ນມາມື້ນີ້, ພວກເຮົາດີໃຈ. ແລະ ບຸນຈັນ ພວກຄູບາຖາຮັບເປັນສະມາຊິກ, ມື້ນີ້ພວກເຮົາມາຢືນທີ່ນີ້ ແລ້ວພວກເຮົາຈະມາສະແດງຄວາມຍິນດີວ່າ welcome home. ເຊີນພີ່ນ້ອງມາ. ນີ້ David, you stand right too. ໂອເຄ ພີ່ນ້ອງມາທາງພີ້ເລີຍ. Please come. ໄປສະແດງຄວາມຍິນດີກັບເພິ່ນ, ໃຫ້ບຸນຈັນມາເປັນຄອບຄົວພວກເຮົາ, ພໍ່ລຸງກໍມາ. ດີໃຈເດີ ໂອ້ ຈະມາແລ້ວ. Good to see you, David. ບຸນຈັນ welcome, welcome home. ຂອບໃຈທີ່ມາ. ດີໃຈນຳປ້າເດີ ດີໃຈນຳປ້າເດີ Long time no see. ໂອ້ ຈະໄດ້ຍິນ.